You first, not others. ເອົາຕົວເອງມາກ່ອນ, ບໍ່ແມ່ນຄົນອື່ນ. You can't give something you don't have to others. ເຮົາຈະບໍ່ສາມາດໃຫ້ສິ່ງຂອງທີ່ເຮົາບໍ່ມີກັບຄົນອື່ນ. ກ່ອນທີ່ເຮົາຈະໃຫ້ສິ່ງໃດສິ່ງໜຶ່ງກັບຄົນອື່ນ, ເຮົາຕ້ອງມີສິ່ງສິ່ງນັ້ນກ່ອນ. Sacrifice for you first before you will sacrifice to others. ເສຍສະຫຼະໃຫ້ຕົວເອງກ່ອນ, ກ່ອນທີ່ເຮົາຈະເສຍສະຫຼະໃຫ້ຄົນອື່ນ. ການເສຍສະຫຼະບໍ່ແມ່ນເສຍສະຫຼະເພື່ອຄົນອື່ນຕະຫຼອດໄປ. ເສຍສະຫຼະໃຫ້ຕົວເອງ, ເສຍສະຫຼະເວລາໃນການເບິ່ງໜັງ, ໄປອ່ານໜັງສື, ເພີ່ມຄວາມຮູ້ໃຫ້ກັບຕົວເອງ. ເສຍສະຫຼະຄວາມສຸກເລັກໆນ້ອຍໆໃນວັນນີ້ ເພື່ອອະນາຄົດທີ່ສົດໃສ, ເພື່ອຄວາມສຳເລັດໃນອະນາຄົດ. ນີ້ຄືການເສຍສະຫຼະເພື່ອຕົວເອງ, ກ່ອນທີ່ເຮົາຈະຮູ້ຈັກການເສຍສະຫຼະເພື່ອຄົນອື່ນ. Pay you first before you will pay to others. ຈ່າຍໃຫ້ຕົວເອງກ່ອນ, ກ່ອນທີ່ເຮົາຈະຈ່າຍໃຫ້ຄົນອື່ນ. ໃຊ້ເງິນນັ້ນໃຫ້ເປັນປະໂຫຍດແກ່ຕົວເອງກ່ອນ, ກ່ອນທີ່ເຮົາຈະຢິບຢືມເງິນນັ້ນໃຫ້ໝູ່ເພື່ອນ, ອາດຈະບໍ່ໄດ້ຄືນນະ. ໃຊ້ເງິນເພື່ອມາລົງທຶນໃນການຮຽນຮູ້, ລົງທຶນໃນການສ້າງທັກສະໃນການລົງທຶນໃຫ້ຕົວເອງ, ດີກວ່າທີ່ຈະເອົາເງິນນັ້ນຍົກໃຫ້ນັກລົງທຶນໄປລົງທຶນ. ເຫັນບໍ່? ນີ້ຄືການຈ່າຍໃຫ້ຕົວເອງກ່ອນ, ກ່ອນທີ່ເຮົາຈະຈ່າຍໃຫ້ຄົນອື່ນ. Love yourself first before you will give love to others. ຮັກຕົວເອງກ່ອນ, ກ່ອນທີ່ເຮົາຈະໃຫ້ຄວາມຮັກກັບຄົນອື່ນ. ຖ້າເຮົາບໍ່ຮູ້ຈັກຮັກຕົວເອງ, ເຮົາກໍຈະບໍ່ຮູ້ຈັກຮັກຄົນອື່ນ. ຖ້າເຮົາບໍ່ຮູ້ຈັກຖະໜອມຕົວເອງ, ເຮົາກໍບໍ່ຮູ້ຈັກຖະໜອມຄົນອື່ນ. Manage yourself first before you will manage others. ບໍລິຫານຕົວເອງກ່ອນ, ກ່ອນທີ່ເຮົາຈະໄປບໍລິຫານຄົນອື່ນໄດ້. ບໍລິຫານເວລາຂອງຕົວເອງ, ຈັດຕາຕະລາງເວລາອອກມາ, ນັ່ງສະມາທິຈັກໂມງ, ອ່ານໜັງສືຈັກຊົ່ວໂມງ, ຫຼິ້ນກິລາຈັກຊົ່ວໂມງ, ພັກຜ່ອນຈັກຊົ່ວໂມງ. ຕົວເອງຕ້ອງປະຕິບັດຕາມເວລາທີ່ເຮົາກຳນົດອອກມາ ເພື່ອໃຫ້ມີວິໄນ. ນັ້ນຄືການບໍລິຫານຕົວເອງໃຫ້ໄດ້ກ່ອນ, ກ່ອນທີ່ເຮົາຈະໄປບໍລິຫານຄົນອື່ນ. Blame yourself first before you will blame others. ຕຳໜິຕົວເອງກ່ອນ, ກ່ອນທີ່ເຮົາຈະຕຳໜິຄົນອື່ນ. ການຕຳໜິຕົວເອງຈະເຮັດໃຫ້ຕົວເອງເຫັນຂໍ້ຜິດພາດ, ເຮັດໃຫ້ຕົວເອງຫາວິທີແກ້ໄຂ. ຖ້າຫາກວ່າເຮົາໄປຕຳໜິຄົນອື່ນ, ບາງທີອາດຈະເປັນຄວາມຜິດພາດຂອງເຮົາເອງ. ເຮົາຈະບໍ່ເຫັນຫົນທາງ, ບໍ່ເຫັນຂໍ້ຜິດພາດ, ມີແຕ່ຕຳໜິພະນັກງານ, ຕຳໜິຫົວໜ້າ, ຕຳໜິປະເທດ, ຕຳໜິລັດຖະບານ, ຕຳໜິເສດຖະກິດ. ເຮົາຕ້ອງຕຳໜິຕົວເອງກ່ອນວ່າຜິດພາດສິ່ງໃດໄປ, ແລ້ວຫາວິທີແກ້ໄຂ. ຕ້ອງມີຄວາມຮັບຜິດຊອບ, ຫົວໜ້າ, ຄົນທີ່ເປັນຜູ້ນຳຕ້ອງມີຄວາມຮັບຜິດຊອບ. Help yourself first before you will help others. ຊ່ວຍເຫຼືອຕົວເອງໃຫ້ໄດ້ກ່ອນ, ກ່ອນທີ່ເຮົາຈະຊ່ວຍເຫຼືອຄົນອື່ນ. ຖ້າຫາກວ່າເຮົາບໍ່ຊ່ວຍເຫຼືອຕົວເອງໄດ້, ເຮົາກໍຊ່ວຍເຫຼືອຄົນອື່ນບໍ່ໄດ້. ເຮົາບໍ່ເຮັດໃຫ້ເຮົາມີເງິນ, ເຮົາກໍຈະບໍ່ມີເງິນໄປຊ່ວຍເຫຼືອຄົນອື່ນ. ເຮົາລອຍນ້ຳບໍ່ໄດ້, ເຮົາກໍຈະບໍ່ສາມາດລອຍນ້ຳໄປຊ່ວຍຄົນອື່ນໄດ້. ເຮົາບໍ່ຊ່ວຍເຫຼືອຕົວເອງ, ບໍ່ເພີ່ມພູນທັກສະ, ບໍ່ເພີ່ມພູນຄວາມຮູ້ໃຫ້ກັບຕົວເອງ, ເຮົາກໍຈະບໍ່ສາມາດສັ່ງສອນຄວາມຮູ້ນັ້ນໃຫ້ຄົນອື່ນໄດ້, ສົ່ງຕໍ່ຄວາມຮູ້ນັ້ນໃຫ້ຄົນອື່ນໄດ້. ເຮົາບໍ່ຊ່ວຍໃຫ້ຕົວເອງປະສົບຜົນສຳເລັດ, ເຮົາກໍຈະບໍ່ສາມາດຊ່ວຍໃຫ້ຄົນອື່ນປະສົບຜົນສຳເລັດໄດ້. ຝາກຕິດຕາມແດ່.